ນາຍົກລັດຖະມົນຕີຕ້ອນຮັບການນຳແຂວງໄຫໜານ. ວັນທີ 27 ມີນາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເຟິງ ເຟີຍ ປະທານສະພາປະຊາຊົນແຂວງໄຫໜານ ສປ ຈີນ ເນື່ອງໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືໂບອາວເພື່ອອາຊີ ປະຈຳປີ 2025 ໃນລະຫວ່າງວັນທີ 26 ຫາ 28 ມີນາ 2025. ໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ໄດ້ຮັບການເສີມຂະຫຍາຍດ້ວຍມາດຕະຖານຄຸນນະພາບ ແລະ ລະດັບໃໝ່ຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນການຢ້ຽມຢາມ ແລະ ການພົບປະຂອງຄະນະຜູ້ແທນຂັ້ນສູງຂອງສອງປະເທດ, ນັບແຕ່ສູນກາງຮອດທ້ອງຖິ່ນ ໄດ້ດຳເນີນໄປຢ່າງປົກກະຕິ ແລະ ເພີ່ມຂຶ້ນ. ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ກໍຄືການຈັດຕັ້ງປະຕິບັດໂຄງການຮ່ວມມືຕ່າງໆ ລະຫວ່າງສອງປະເທດ ໄດ້ມີຄວາມຄືບໜ້າ ແລະ ຂະຫຍາຍຕົວຢ່າງໜ້າເພິ່ງພໍໃຈ. ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດ, ໂດຍສະເພາະລະຫວ່າງ ສປປ ລາວ ແລະ ແຂວງໄຫໜານ ໄດ້ຮັບການອຳນວຍຄວາມສະດວກຍິ່ງຂຶ້ນ ແລະ ເພີ່ມຂຶ້ນເປັນແຕ່ລະໄລຍະ, ນັບຕັ້ງແຕ່ມີສາຍການບິນໂດຍກົງລະຫວ່າງນະຄອນຫຼວງວຽງຈັນ-ໄຮໂຄ, ນະຄອນຫຼວງວຽງຈັນ ຫົກຖ້ຽວຕໍ່ອາທິດ ແລະ ຫຼວງພະບາງ-ໄຮໂຄ-ຫຼວງພະບາງ ໜຶ່ງຖ້ຽວຕໍ່ອາທິດ, ເຊິ່ງແຕ່ປີ 2022 ຫາ 2024 ມູນຄ່າການຄ້າສອງຝ່າຍບັນລຸ 900 ລ້ານຢວນ. ພ້ອມກັນນັ້ນ, ສອງຝ່າຍຍັງໄດ້ເຫັນດີຈະສືບຕໍ່ຊຸກຍູ້ການພົວພັນຮ່ວມມືລະຫວ່າງບັນດາຂະແໜງການ, ພ້ອມກັນຂຸດຄົ້ນບັນດາທ່າແຮງບົ່ມຊ້ອນ ໂດຍການນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອຊຸກຍູ້ການເຊື່ອມໂຍງເຊື່ອມຈອດໃນຫຼາຍຮູບແບບ ແລະ ຫຼາຍຊ່ອງທາງກວ່າເກົ່າ, ໂດຍສະເພາະການສົ່ງເສີມການພົວພັນຮ່ວມມືລະຫວ່າງແຂວງໄຫໜານກັບແຂວງແຮກສ່ຽວຂອງ ສປປ ລາວ ເປັນຕົ້ນແຂວງຫຼວງພະບາງ ແລະ ແຂວງອື່ນໆ, ກໍຄືການສົ່ງເສີມການເຊື່ອມໂຍງເຊື່ອມຈອດລະຫວ່າງທ່າເຮືອນ້ຳເລິກຂອງແຂວງໄຫໜານກັບທ່າບົກຂອງ ສປປ ລາວ, ພ້ອມທັງສົ່ງເສີມຊຸກຍູ້ການຮ່ວມມືດ້ານການຄ້າ, ການລົງທຶນ, ການກໍ່ສ້າງຊັບພະຍາກອນມະນຸດ, ການກະສິກຳ, ການທ່ອງທ່ຽວ ແລະ ດ້ານອື່ນໆ, ເພື່ອນຳເອົາໝາກຜົນຕົວຈິງມາສູ່ປະຊາຊົນສອງຊາດລາວ-ຈີນໃຫ້ນັບມື້ຫຼາຍຂຶ້ນ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນດູດດື່ມ ທ່ານສະຫາຍອ້າຍນ້ອງ, ພ້ອມທັງໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ໂດຍສະເພາະການນຳຂອງແຂວງໄຫໜານຕໍ່ການສະໜັບສະໜູນ, ຊ່ວຍເຫຼືອອັນລ້ຳຄ່າ ແລະ ມີຜົນປະໂຫຍດຫຼາຍດ້ານໃຫ້ແກ່ ສປປ ລາວ. ທ່ານ ເຟິງ ເຟີຍ ປະທານສະພາປະຊາຊົນແຂວງໄຫໜານ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງໄປຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມເວທີປຶກສາຫາລືໂບອາວເພື່ອອາຊີ ປະຈຳປີ 2025 ທີ່ແຂວງໄຫໜານໃນຄັ້ງນີ້, ເຊິ່ງເປັນການປະກອບສ່ວນຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ, ໂດຍສະເພາະລະຫວ່າງແຂວງໄຫໜານ ແລະ ສປປ ລາວ ໃຫ້ແໜ້ນແຟ້ນຍິ່ງໆຂຶ້ນ.